ພວກຂ້ານ້ອຍໄດ້ຍິນດີແລ້ວ ຂ້ານ້ອຍ. ແມ່ນວ່າ ອັນນີ້ ທາງນີ້ໄດ້ຍິນເດີ. ໂດຍ ໂດຍ ຂ້ານ້ອຍໄດ້ຍິນດີແລ້ວບັດນີ້ ຊັດເຈນປານຫຍັງເລີຍ. ໄດ້ຍິນດີແລ້ວບໍ່? ໂດຍ ໂດຍ ເຊີນຍາພໍ່ເດີ ເຊີນ ເຊີນ ເຊີນທ່ານພໍ່. ໂອເຄ. ມີຫຍັງອອກມາເວົ້ານຳ ມາວ່າກັບລູກກັບຫຼານ ເອົາໂລດທ່ານພໍ່ເອີຍ. ອັນ ມີຂ່າວຄືບໜ້າຈັ່ງໃດເດີ ການໄລ່ແກ້ວນີ້ນະ? ໂອ້ ກະຫຼາຍຢ່າງຫັ້ນແຫຼະຂ້ານ້ອຍ. ດຽວນີ້ຫັ້ນ ເຂົາກໍເອົາສັນຍາມາເວົ້າກັນເດ້ ຢູ່ທາງປະເທດລາວ. ເມື່ອເອົາສັນຍາມາເວົ້ານະ ຄັນທອງດຸນ ສີສຸລິດ ມັນເວົ້າເລື່ອງສັນຍາຂຶ້ນມາ ສະແດງວ່າມັນບໍ່ຢາກເປັນຂ້ອຍຂ້າແກ້ວໄດ໋ ດຽວນີ້ຫັ້ນ. ມັນຊິໄດ້ແທ້ບໍ່ ຫຼືວ່າມັນຊິເອົາສັນຍາມາເປັນນ້ຳເຕົ້າເປົ່າຊື່ໆ? ອັນນີ້ເຮົານັ່ງຟັງກັບເຂົາຢູ່ ຂ້ານ້ອຍນັ່ງຟັງກັບສະຖານີເຂົາເວົ້າອອກມາ ທ່ານນາຍົກທອງດຸນເອົາ ຫຍິບສັນຍາຂຶ້ນມາ ເລື່ອງອັນ ການຕໍ່ສູ້ຂອງສາມເຫຼົ່າທັບທະຫານກ້ານີ້ ຄິດວ່າເຂົາຮ້ອນແລ້ວຂ້ານ້ອຍ ຄິດວ່າເຂົາຮ້ອນ. ນີ້ຄວາມຈິງບໍ່ພົ້ນນະ. ໂດຍ ໂດຍ ເຂົາຮ້ອນແລ້ວດຽວນີ້. ເອົາ ບວກເຂົ້າໄປ ບວກເຂົ້າໄປ. ໂດຍ ໂດຍ ໂດຍ. ຜູ້ຂ້າຄິດວ່າ ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂະນະນີ້ ຂ້າພະເຈົ້າກໍໄດ້ເອົາວິດີໂອຄລິບຂອງສາມເຫຼົ່າທະຫານກ້າ ໃຫ້ບັນດາທ່ານໄດ້ຟັງນຳກັນ. ພາຍຫຼັງທີ່ຂ້າພະເຈົ້າໄດ້ຟັງວິດີໂອຄລິບນີ້ແລ້ວ ແລະ ກະຫວັງວ່າທຸກທ່ານກະໄດ້ຍິນນຳກັນ ທີ່ທັງສາມເຫຼົ່າທະຫານກ້າໄດ້ເວົ້າວ່າ ທາງ ສປປ ລາວ ໄດ້ຍົກເອົາບັນຫາເລື່ອງສັນຍາຂຶ້ນມາເວົ້າ. ຂ້າພະເຈົ້າກໍເກີດຄວາມສົນໃຈ ເພາະຂ້າພະເຈົ້າບໍ່ເຄີຍໄດ້ຍິນເລື່ອງນີ້. ຫຼາຍຄົນກໍຕິດຕາມສະພາບການທັງໃນ ແລະ ນອກ, ແຕ່ຂ້າພະເຈົ້າບໍ່ເຂົ້າໃຈວ່າ ທາງທ່ານຜູ້ນີ້ໄດ້ເອົາຄຳເວົ້າປະໂຫຍກນີ້ ຫຼືວ່າໄດ້ຍິນຄຳເວົ້າ ໄດ້ເຫັນຂ່າວບໍ ຫຼືວ່າຈັ່ງໃດ ມາຈາກໃສ? ຫຼືເປັນການເສກສັນປັ້ນແຕ່ງ ຕົວະຍົວະຫຼອກລວງກັນ? ອັນນີ້ແຫຼະພໍ່ແມ່ພີ່ນ້ອງ, ຂ້າພະເຈົ້າຢາກໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈວ່າ ການຕໍ່ສູ້ຂອງລາວນອກເຮົານີ້ ເປັນຫຍັງມັນຈຶ່ງເປັນແນວນີ້? ເຮົາຟັງຄຳເວົ້າແຕ່ລະຄົນ ແຕ່ລະກຸ່ມ ແຕ່ລະກ້ອນ ມັນກໍມີຄວາມແຕກຕ່າງກັນ, ແຕ່ຮ້າຍໄປກວ່ານີ້ ຍັງເປັນການຕົວະຍົວະຫຼອກລວງກັນ ດັ່ງທີ່ເຮົາໄດ້ຍິນຢູ່ນີ້ລະ. ຂ້າພະເຈົ້າຄິດວ່າ ທ່ານຄົນນີ້ເອົາຄຳເວົ້ານີ້ມາຈາກໃສ? ເປັນການເສກສັນປັ້ນແຕ່ງໂຄສະນາຊວນເຊື່ອ ຕົວະຍົວະສະມາຊິກດ້ວຍກັນ. ນີ້ແຫຼະ ການຕໍ່ສູ້ຂອງລາວນອກເຮົາມັນຈຶ່ງລົ້ມລຸກຄຸກຄານ, ຕັ້ງແລ້ວແຕກ, ແຕກແລ້ວຕັ້ງ. ກໍຍ້ອນວ່າ ການບໍລິຫານ, ການເວົ້າ, ການວ່າ, ການໂຄສະນາ ມັນເປັນການຊວນເຊື່ອທັງນັ້ນ, ເປັນການສວຍໂອກາດ. ຖ້າຂ້າພະເຈົ້າເວົ້າໄປແລ້ວ ມັນຈະແຕະຕ້ອງຕິດໃຈຫຼາຍໆຄົນ ວ່າຂ້າພະເຈົ້ານີ້ໂຈມຕີທຸກຜູ້ທຸກຄົນ, ທຸກຄ່ຳທຸກຝ່າຍ, ໃຜກໍບໍ່ດີ. ແຕ່ຄວາມຈິງມັນເປັນແນວນັ້ນ. ຂ້າພະເຈົ້າຢາກໃຫ້ພໍ່ແມ່ພີ່ນ້ອງ ແລະ ໝູ່ຄູ່ນຳກັນ ໄດ້ຄິດພິນິດພິຈາລະນານຳກັນ. ຫາກທຸກທ່ານທຸກຄົນມີຄວາມຫ່ວງໃຍຕໍ່ປະເທດຊາດບ້ານເມືອງ ດັ່ງທີ່ທຸກຄົນໄດ້ເວົ້າມາ, ຫ່ວງໃຍຕໍ່ປະເທດຊາດ, ຫ່ວງໃຍຕໍ່ພໍ່ແມ່ພີ່ນ້ອງປະຊາຊົນໃນຊາດ. ຖ້າພວກເຮົາຫ່ວງໃຍຢ່າງແທ້ຈິງ, ພວກເຮົາຕ້ອງພາກັນເຮັດກັນຢ່າງແທ້ຈິງດ້ວຍຄວາມຈິງໃຈ. ບັນຫາສຳຄັນຄືຄວາມຈິງໃຈ. ວິທີການນະ ມັນຈະໄປວິທີການໃດ ມັນກໍເປັນເລື່ອງຂອງແຕ່ລະຍຸກແຕ່ລະເວລາ, ເຮົາແກ້ໄປຕາມສະພາບການຂອງມັນ. ມັນຈະໄດ້ຫຼືບໍ່ ມັນເປັນອີກເລື່ອງໜຶ່ງ, ແຕ່ເຮົາເຮັດດ້ວຍຄວາມຈິງໃຈ, ນີ້ຄືບັນຫາ. ບໍ່ແມ່ນຍົກເອົາບ້ານເອົາເມືອງມາເປັນຂໍ້ອ້າງເພື່ອສວຍໂອກາດ. ຜ່ານມາ 43 ປີນີ້ ສ່ວນມາກມັນຈະເປັນໄປໃນຮູບການນັ້ນ. ຂໍໂທດ, ຂ້າພະເຈົ້າບໍ່ໄດ້ເວົ້າໝົດທຸກຜູ້ທຸກຄົນ. ຖ້າເຮົາເວົ້າເຖິງຄວາມຈິງອອກມາ ມັນ ມັນພັດໄປແຕະຕ້ອງຈິດໃຈຄົນອື່ນ ຜູ້ທີ່ສວຍໂອກາດ. ແຕ່ເຖິງຢ່າງໃດກໍຕາມ, ຂ້າພະເຈົ້າບໍ່ຫວັ່ນໄຫວ. ຂ້າພະເຈົ້າສາມາດເວົ້າຄວາມຈິງ. ໃຜເວົ້າດີ, ໃຜເວົ້າຖືກ, ຂ້າພະເຈົ້າກໍໃຫ້ຄວາມຍ້ອງຍໍ. ໃຜເວົ້າຕົວະຫຼອກລວງ, ຂ້າພະເຈົ້າຈະຍົກຂຶ້ນມາໂລດ, ເພາະຂ້າພະເຈົ້າໄດ້ປະກາດອຸດົມການໂຕນີ້ແລ້ວ ວ່າເປັນໜ້າທີ່ຂອງທີມງານລາວລ້ານຊ້າງ. ເພາະຂ້າພະເຈົ້າໄດ້ປະກາດໄປແລ້ວວ່າ ພາຍຫຼັງທີ່ໄດ້ສັງເກດການວ່າ ນັກຕໍ່ສູ້ລາວນອກເຮົານີ້ ຫຼືວ່າພໍ່ແມ່ພີ່ນ້ອງປະຊາຊົນລາວນອກເຮົາ ເປັນຄົນທີ່ບໍ່ມັກເລື່ອງມັກລາວ, ບໍ່ມັກຄວາມຫຍຸ້ງຍາກ. ໃຜເວົ້າຫຍັງ, ໃຜເຮັດຫຍັງຖືກຫຼືຜິດ ກະປ່ອຍໄປຕາມຊະຕາກຳ. ແຕ່ເວລາມັນລ່ວງເລີຍມາ 43 ປີແລ້ວ, ຂ້າພະເຈົ້າບໍ່ສາມາດທີ່ຈະປ່ອຍໃຫ້ບຸກຄົນເຫຼົ່ານີ້ຫຼອກລວງໄດ້ອີກ. ຂ້າພະເຈົ້າຈະຍົກຂຶ້ນມາເວົ້າວ່າໃຫ້ໄດ້ຍິນ, ໃຫ້ໄດ້ຮູ້, ໃຫ້ຈັກນຳກັນ. ອັນນີ້ຄືເປົ້າໝາຍ ແລະ ຈຸດປະສົງຂອງຂ້າພະເຈົ້າ. ບັນດາລາວລີງບໍ ລາວເສີຍນີ້ ເຮົາຈະບໍ່ກ່ຽວກັນດອກ. ແຕ່ພວກທີ່ຫຼອກລວງ, ພວກທີ່ຕົ້ມຕຸນນີ້ ເປັນບັນຫາສຳຄັນທີ່ເຮັດໃຫ້ພໍ່ແມ່ພີ່ນ້ອງບໍລິສຸດຜຸດຜ່ອງ ຕ້ອງຕົກເປັນເຫຍື່ອເຂົາເຈົ້າ. ເພາະສະນັ້ນການຕໍ່ສູ້ມັນບໍ່ໄປບໍ່ມາ ກໍຍ້ອນຄົນຈຳພວກນີ້ແຫຼະ ທີ່ແອບອ້າງເປັນນັກຕໍ່ສູ້, ເປັນທະຫານຂອງຊາດ, ເປັນທະຫານຂອງພະລາຊະອານາຈັກລາວ. ທະຫານຂອງພະລາຊະອານາຈັກລາວຢູ່ໃສ? ເປັນຫຍັງບໍ່ເວົ້າຄວາມຈິງ? ໃສ່ຊຸດທະຫານແບບໃດ? ທີ່ໄດ້ໜ້າທີ່ປັດຈຸບັນນີ້ເຮັດຫຍັງ? ທຳຫຍັງ? ເປັນຫຍັງບໍ່ເວົ້າຄວາມຈິງ? ເປັນຫຍັງຈຶ່ງມາປະກາດເປັນທະຫານພະລາຊະອານາຈັກລາວຢູ່? ແມ່ນໃຜຮັບຮູ້ເນາະ? ແມ່ນໃຜຕັ້ງຂຶ້ນມາ? ຂ້າພະເຈົ້າຮູ້ວ່າຢູນິຟອມທີ່ພວກທ່ານໃສ່ຢູ່ຫັ້ນ ມັນໃນຖານະໃດ? ຂ້າພະເຈົ້າເຂົ້າໃຈດີ. ແຕ່ຢ່າມາເວົ້າວ່າເປັນທະຫານຂອງພະລາຊະອານາຈັກລາວ. ຖ້າວ່າເປັນອະດີດ ໂອເຄ ຂ້າພະເຈົ້າບໍ່ວ່າ. ແຕ່ພວກທ່ານປະກາດເປັນທະຫານປົກປ້ອງປະເທດຊາດບ້ານເມືອງ, ອັນນີ້ພິນິດພິຈາລະນາຕົວເອງ. ເລື່ອງກົດໝາຍມັນຈະສ້າງຜົນກະທົບແກ່ພວກທ່ານ ຖ້າຫາກພວກທ່ານປະກາດເປັນແບບນີ້ເນາະ. ອັນນີ້ຂ້າພະເຈົ້າບໍ່ໄດ້ເສກສັນປັ້ນແຕ່ງເລື່ອງຫຍັງໝົດ. ຂ້າພະເຈົ້າເວົ້າຕາມຮູບພາບ, ຂ້າພະເຈົ້າເວົ້າຕາມສຽງ, ຂ້າພະເຈົ້າເວົ້າຕາມສິ່ງທີ່ພວກທ່ານເວົ້າອອກມາ ແລະ ຂ້າພະເຈົ້າຕ້ອງການຊ່ວຍເຫຼືອພໍ່ແມ່ພີ່ນ້ອງປະຊາຊົນ ໝູ່ຄູ່ທາງນອກນີ້ ຜູ້ທີ່ມີບໍລິສຸດຜຸດຜ່ອງ ຕ້ອງການຊ່ວຍເຫຼືອປະເທດຊາດບ້ານເມືອງ, ບໍ່ໃຫ້ກະຕົກເປັນເຫຍື່ອຂອງພວກທ່ານ, ພວກທີ່ຫຼອກລວງຄົນ, ພວກທີ່ເອົາບ້ານເອົາເມືອງມາແອບອ້າງເປັນການຕໍ່ສູ້. ອັນນີ້ກະຂໍຝາກຄຳຄິດຄຳເຫັນຫາທຸກຜູ້ທຸກຄົນ, ກະຫວັງວ່າພິນິດພິຈາລະນານຳກັນ. ບໍ່ສະນັ້ນແລ້ວ ການຕໍ່ສູ້ເຮົານີ້ມັນຈະບໍ່ໄປຮອດໃສ. ພົບກັນໃໝ່ໂອກາດໜ້າ. ບາຍບາຍ.